ກຸຍແຕ່ສະໄດນີ້ບໍ່? ກຸຍແຕ່ສະໄດ ກຸຍແຕ່ໄປໄດ້. ອໍ ຫຼັກໂຫ ຢາງໂບງບໍ່? ສັກຄົນເຖົ້າຂຶ້ນພ້ອມ. ໂອ້ ນີ້ ບ້ານເຂົາເຈົ້າຕັ້ງຢູ່ໂນນພູ ເຫັນຕຳແຕ່ນ້ອຍຈັ່ງຊີ້ແຫຼະ ເຍີະມາກໍເປັນເລີຍ. ສະບາຍດີທຸກຄົນ, ນີ້ຄືການເດີນທາງຈາກເມືອງນອງສູ່ເຂດຊົນນະບົດເມືອງຕາໂອ້ຍ ແຂວງສາລະວັນ ເຊິ່ງເປັນດິນແດນພາກໃຕ້ຂອງ ສປປ ລາວ. ການເດີນທາງຄັ້ງນີ້ ຊຸມເຮົາໄປກັນສາມຄົນ ໂດຍນຳທີມໂດຍບ່າວຕຸກ ວິຖີລາວ ແລະ ບ່າວໂນດພາເລາະ. ເປົ້າໝາຍທີ່ເຮົາຈະໄປກໍຄືໝູ່ບ້ານລຶກລັບ ເຂດຫ່າງໄກສອກຫຼີກຂອງເມືອງຕາໂອ້ຍ ແຂວງສາລະວັນ. ກໍເປັນເສັ້ນທາງທີ່ຍາວໄກປະມານ 100 ປາຍກິໂລແມັດເພື່ອຈະຮອດ. ໃນການເດີນທາງຄັ້ງນີ້ ຂ້ອຍເອງກໍຊິຣີວິວເສັ້ນທາງທີ່ເຕັມໄປດ້ວຍທຳມະຊາດທີ່ສວຍງາມ ໄປພ້ອມກັບສຽງເພງມ່ວນໆ ຈາກ ດຣ ຈອນຈິດ ດວງພະຈັນ ນັ້ນກໍຄືເພງເຊໂປນສາຍໃຈ. ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນເຊໂປນໃຫ້ເປັນສາຍໃຈ. ຕອນນີ້ຂ້ອຍກັບທີມງານໄດ້ເດີນທາງມາຮອດບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ທຸກຄົນ. ດິນແດນລາວໃຕ້ ເດີນທາງມາແຕ່ເມືອງນອງໄກຂະໜາດເລີຍ ກະຕົກຢູ່ປະມານ 100 ປາຍກິໂລແລ້ວນະ ທີ່ຊຸມເຮົາມານີ້. ແຕ່ວ່າມັນເປັນທາງຢາງ ທາງລາດຢາງ ກໍເລີຍມາຮອດໄວນະ. ມາຮອດນີ້ກະ 10 ໂມງທຸກຄົນ. ຊຸມເຮົາອອກມາແຕ່ 8 ໂມງ ກໍໃຊ້ເວລາເດີນທາງ 2 ຊົ່ວໂມງ. ເສັ້ນທາງສາຍນີ້ສ່ວນຫຼາຍກໍເຕັມໄປດ້ວຍລົດບັນທຸກ ລົດຂົນສົ່ງມາແຕ່ ເພາະວ່າມັນເປັນເສັ້ນທາງຫວຽດນາມນະ ເສັ້ນທາງຜ່ານອອກຫວຽດນາມ. ຕົກໄປນີ້ຮອດຕາໂອ້ຍ. ບ້ານສວນ ສະບາຍດີ. ເອົາມາແຕ່ໄຮ່ພຸ້ນແຫຼະນີ້. ກຸຍແຕ່ສະໄດນີ້ບໍ່? ກຸຍແຕ່ສະໄດ ກຸຍແຕ່ໄປໄດ້. ອໍ ຫຼັກໂຫ ຢາງໂບງບໍ່? ອັນນີ້ກໍແມ່ນເນາະ ຢາງໂບງ. ສັກຄົນເຖົ້າຂຶ້ນພ້ອມ. ໂອ້ ນີ້ ບ້ານເຂົາເຈົ້າຕັ້ງຢູ່ໂນນພູ. ເອົາມາຢູ່ໃໝ່ຢູ່ນີ້ເນາະພໍ່ ແມ່ນບໍ່? ໂດຍ. ຈັກປີແລ້ວມາຢູ່ພີ້ນີ້? 10 ປີ. 10 ປີແລ້ວ. ແຕ່ເກົ່າເດີຢູ່ເຊເລີບ້ານນະ. ເຮົາໄປໄດ້ນີ້ເນາະ. ໂອ້ ເປັນບ້ານຈັດສັນ ເພິ່ນມາຢູ່ໃໝ່. ບ້ານທີ່ສັ່ງວ່າ ບ້ານເພິ່ນເອີ້ນວ່າບ້ານຕຸງແຕງ. ເຈົ້າ. ບ້ານຕຸງແຕງ ແຂວງເມືອງຕາໂອ້ຍເດ້ເນາະ. ແຕ່ເກົ່າແລ້ວພຸ້ນແຫຼະ ຢູ່ພູດຳໆພຸ້ນແຫຼະ. ໄດ້ປານນີ້ ໄດ້ຮອດບໍ່ 20 ຫຼັກ ເມືອບ້ານເກົ່າຊຸມເຈົ້າ? ບໍ່ເຕັມ. ບໍ່ຮອດເນາະ. 10 ປາຍ. 10 ປາຍກິໂລ 10 ປາຍຫຼັກ. ແຕ່ເກົ່ານີ້ຢູ່ພຸ້ນ ມາ. ແລ້ວພາກັນຍ້າຍເອົາມາຢູ່ພີ້. ຢູ່ນ້ຳເຊລະມັງ. ເຊລະມັງເນາະ ຢູ່ພຸ້ນ. ໂອ້ ເປັນແນວໃດຈັ່ງຍ້າຍອອກມາ? ນ້ຳຖ້ວມ? ບໍ່ແມ່ນ ມັນຍົກຍ້າຍພາກລັດແດ່. ສະດວກສະບາຍ ມັນເຮັດ ມັນເຄືອທາງເດ້. ເອີ ເຄືອທາງ. ເຈັບເປັນອຸ່ນໆແດ່ເນາະ. ໃກ້ທາງ ເຄືອທາງ ເຄືອໂຮງໝໍ. ເຈົ້າ. ໂອ້ ກໍເລີຍພາກັນຍ້າຍເອົາມາ. ເຮົາໄປພຸ້ນຈະເປັນເສັ້ນທາງທີ່ລຶກລັບນະ ຄືພໍ່ເພິ່ນເວົ້າລະ 10 ປາຍກິໂລ. ໃນຊ່ວງປີກ່ອນ ມາຕັ້ງບ້ານເຮືອນຢູ່ນີ້ກໍ 10 ປາຍປີ. ເອີ ເປັນບ້ານຈັດສັນໃໝ່ເລີຍ. ນີ້ ພາກລັດເຮົາຕັ້ງຈັດສັນເຮືອນຢູ່ດຽວນີ້ ຕິດແປະກັບເສັ້ນທາງຢາງທີ່ເດີນທາງເຂົ້າໄປເມືອງຕາໂອ້ຍ. ຖ້າວ່າເຮົາຕົງໄປນີ້ຮອດສະໝຸຍເນາະ. ໄດ້. ອໍ ເຮົາຕົງໄປນີ້ຮອດເມືອງສະໝຸຍ ແຂວງສາລະວັນ ທຸກຄົນ. ໄປແລ້ວໄດ໋ ອ່ອງກະພາງ່ອຍໆໆໄປແລ້ວ. ເວລາຕອນນີ້ 10 ໂມງທຸກຄົນ ແຕ່ວ່າວິຖີຊີວິດຂອງຊາວບ້ານນີ້ກໍຍັງທ່ຽວໄປທ່ຽວມາລະຫວ່າງສວນກັບເຮືອນນະ. ອັນນີ້ຄືບ້ານໃໝ່ ບ້ານຕຸງແຕງ. ໄປສວນເນາະ. ໂອ້ ໄປສົ່ງຟືນແລ້ວມາເອົາຟືນນີ້ເນາະ. ໄປສົ່ງຟືນແລ້ວມາເອົາຟືນ. ເປັນຟືນບໍ່? ເອົາຟືນ ໄກບໍ່? ໄກ. ບ້ານເກົ່າ. ກ່ອນເຮົາຊິເຮົາໄປຊົມບ້ານເກົ່າ ເພາະວ່າເຮົາໄປນີ້ມີອີກສອງໝູ່ບ້ານ ກະເບິດເລີຍເສັ້ນທາງສາຍນີ້ນະ. ປະຕຸກໄປກ່ອນແລ້ວນະ. ກ່ອນເຂົາຊິອອກມາຍ້າຍມາຢູ່ນີ້ກະໄດ້ 10 ປາຍປີ ຄືພໍ່ເຖົ້າເພິ່ນເລົ່າບອກ. ແລະເຫດຜົນທີ່ຍ້າຍອອກມາກໍຄື ອັນທີໜຶ່ງກະເພື່ອມັນຄືແຄມທາງ ການໄປການມາ ແລ້ວກໍມີເນື້ອທີ່ທຳການຜະລິດໃຫ້ເຂົາເຈົ້ານີ້. ເຈັບເປັນອຸ່ນມາກໍໄດ້ປິ່ນປົວຄືໂຮງໝໍນະ ສັນຍານໂທລະສັບ ມີໄຟຟ້າໃຊ້ຢູ່ພີ້. ຖ້າວ່າເຂົາເຈົ້າຢູ່ແຕ່ບ້ານເກົ່າພຸ້ນ ມັນກໍເປັນໝູ່ບ້ານລຶກລັບ ແລ້ວກໍມີໄຟຟ້າໃຊ້ ຕິດຕໍ່ສື່ສານກັນຍາກທຸກຄົນເອີຍ. ກໍເລີຍເພິ່ນກໍຍ້າຍອອກມາພີ້ 10 ປາຍປີແລ້ວນະ ເປັນເວລາ 10 ປີ ກໍບ້ານກໍຈະເລີນຮຸ່ງເຮືອງຫຼາຍເຕີບ ແຕ່ວິຖີຊີວິດຍັງເປັນດັ້ງເດີມຄືເກົ່າຄືເດີມນະ. ອັນນີ້ນະມັນຕົ້ນມາ ຫຼັງຈາກຍ້າຍມາຢູ່ພີ້ແລ້ວກໍຍຶດຖືອາຊີບການປູກຝັງ ວິຖີຊີວິດຂອງເຈົ້າກໍຍັງຄືເກົ່າທຸກຄົນນະ. ພຸ້ນ ຍັງ ພຸ້ນແຫຼະ ອາໄສໂນນພູເປັນບ່ອນທຳການຜະລິດ ປູກຢາງໂບງ ປູກມັນຕົ້ນ ຂາຍແລ້ວຈັກໜ້ອຍເນາະ. ເຂົາເຈົ້າຝານເອົາ ຝານເອົາ ຈະມີໂຮງສີ ຂາຍແຮງເລີຍ. ຖ້າວ່າເຮົາມີໂຮງສີລະ ຈະເຮັດຝານເອົາບາງໆ ບາງໆ. ອັນນີ້ຄືໝູ່ບ້ານໃໝ່ນະ ມາແລ້ວກໍຕັ້ງບ້ານເຮືອນເລາະຕາມສາຍທາງນີ້ແຫຼະ. ເຮືອນເຂົາເຈົ້ານີ້ເອົາໄມ້ເຮມາ ຕົວດ້ານນີ້ຈະເປັນເຮືອນຄູ່ ແຕ່ວ່າຂ້ອຍສະອອນໜ້າບ້ານເຂົາເຈົ້າສະອາດ ເຖິງວ່າບ້ານຫຼັງນ້ອຍໆ ເຮືອນຫຼັງນ້ອຍໆກໍຕາມ ແຕ່ກາງບ້ານ ເດີ່ນບ້ານເຂົາເຈົ້າງາມ ສະອາດຕະຫຼອດເວລາເລີຍ ເບີໄມ້ປັດກວາດຕະຫຼອດ. ບ້ານເຜົ່າຕາໂອ້ຍນີ້ຈະແຕກຕ່າງກັບບ້ານເຜົ່າຕີ ແຕກຕ່າງຈາກບ້ານເຜົ່າມັງກອນ. ນີ້ ສ່ວນຫຼາຍກໍເດ້ ຜູ້ນ້ອຍນີ້ຍັງຢູ່ເຮືອນຢູ່ ມາຢູ່ພີ້ກໍທັນສະໄໝຫຼາຍເຕີບ ເຂົາເຈົ້າກໍມີສັນຍານອິນເຕີເນັດ. ກົງໄມ້ຢາງບົງ ມາແລ້ວກໍບຸກບືນ ປູກຝັງລ້ຽງສັດ ເຮັດອາຊີບປູກຝັງກະສິກຳນີ້ແຫຼະທຸກຄົນນະ. ມີຕົ້ນໄມ້ກິນໝາກຫຼາຍຕົ້ນແຫຼະ 10 ປີ ໃຊ້ເວລາ 10 ປີ ທີ່ວ່າມາຢູ່ບ້ານນີ້ ກໍສິ່ງທີ່ປ່ຽນແປງກໍຄືທຸກຄົນໄດ້ເຫັນນັ້ນແຫຼະ ເຮືອນຊານນະ ມີລົດ ມີຍານພາຫະນະຮັບໃຊ້ຄອບຄົວນະ ໄດ້ສື່ສານກັບໂລກພາຍນອກ. ເວລາເປັນເຈັບເປັນໄຂ້ມາກໍໄດ້ໄປໂຮງໝໍ ປິ່ນປົວທັນເຫດການນະ. ອັນນີ້ກໍຄວາມຄິດໃໝ່ໆທີ່ເຂົາເຈົ້າ ດີແຕ່ເຂົາເຈົ້າຍ້າຍອອກມາ. ບາງຊົນເຜົ່າບາງບ້ານນີ້ ທີ່ຈະຍ້າຍເຂົາເຈົ້າມານີ້ຍາກທຸກຄົນ. ເຂົາເຈົ້າວ່າດິນໄຮ່ດິນນາເຮົາກໍຢູ່ນີ້ແລ້ວນະ, ຖ້າວ່າເຮົາໄປຢູ່ບ່ອນໃໝ່ກໍໄດ້ເລີ່ມຕົ້ນໃໝ່ ນັບໜຶ່ງໃໝ່, ນັບແຕ່ອາຄານສະຖານທີ່ ບ່ອນປຸກເຮືອນປຸກຊານ ກໍໄດ້ນັບໜຶ່ງໃໝ່ ເລີ່ມຕົ້ນຈາກເງິນ ຂັບເຄື່ອນດ້ວຍເງິນນະ. ຜູ້ບາງຄົນກໍເຂົາເຈົ້າກໍມີ ບາງບ້ານເຂົາເຈົ້າມີຍ້າຍເດ້ ຢູ່ບ່ອນເກົ່າ ເພາະວ່າເນື້ອທີ່ໄຮ່ເນື້ອທີ່ນາກໍກວ້າງ. ອັນນີ້ກໍສ່ວນຫຼາຍກໍມີໄດ້ຍ້າຍກໍມີ, ແຕ່ບ້ານນີ້ຊົມເຊີຍເຂົາເຈົ້າຍ້າຍມາຕາມແຜນຂອງພາກລັດເຮົານະ. ບ້ານເຮືອນເຂົາເຈົ້ານີ້ກໍຫຼັງໃຫຍ່ໆເລີຍ, ກະກຽມໄມ້ຊິປຸກສ້າງອາຄານເຮືອນຫຼັງໃໝ່ນີ້, ເຮືອນກໍ່ກຳລັງເລີ່ມນີ້. ໝູ່ບ້ານຊົນເຜົ່າຕາໂອ້ຍ. ກໍເລີຍພາກັນຍ້າຍອອກມາຢູ່ພີ້. ແລ້ວກະມີນະ ເກີດນ້ຳຖ້ວມໄພພິບັດເນາະ ສອງຄັ້ງເນາະ. ດິນທີ່ວ່າກ້ອນຫີນເຮົາເຫັນຕາມຕະລ່າງເຮືອນ ຕາມປູນບ້ານນີ້ແມ່ນມັນໄຫຼມາ ມັນໄຫຼມາໃສ່ເຮືອນເຮົາເນາະ. ມີຄົນຕາຍບໍ່? ມີຄົນເສຍຊີວິດບໍ່? ບໍ່ມີ. ບໍ່ມີເນາະ. ແຕ່ວ່າກໍສ້າງຄວາມຫຍຸ້ງຍາກເນາະ ໃຫ້ເຂົາເຈົ້າເນາະ. ບັດນີ້ເຂົ້າປາອາຫານເດ້ ຢູ່ທາງພຸ້ນ ພໍໄດ້ຢູ່ໄດ້ກິນບໍ່ທາງພຸ້ນ? ກໍພໍຢູ່ຢູ່. ກໍພໍຢູ່ຢູ່. ແຕ່ວ່າ ເຮັດໄຮ່ເນາະ. ເຮັດໄຮ່ເຮັດສວນກໍສະບາຍຢູ່. ຍາມເຈັບເປັນນີ້ເດ້. ຍາມເຈັບເປັນນີ້ແຫຼະ ມັນລຳບາກເຮົາ. ໂຕນີ້ລະສຳຄັນເນາະ. ບໍ່ມີທາງອອກມາ. ບ່ອນຂະໝັງ. ບ່ອນຂະໝະຂະໝັງກໍຄືຍາມເຈັບເປັນອຸ່ນໆເນາະ, ສຸກສາລາຢູ່ໄກ ໄຟຟ້າບໍ່ມີ ສັນຍານບໍ່ມີຢູ່ນັ້ນ. ຍາມຝົນກໍແມ່ນດິນສະໄຫຼເນາະ ນ້ຳຖ້ວມ ເກີດໄພພິບັດເນາະ ກໍເລີຍເຮັດໃຫ້ເຂົາເຈົ້ານີ້ຢາກຍ້າຍອອກມາຢູ່ທາງພີ້. ອັນນີ້ຄືສາເຫດ ແລ້ວອອກມາຢູ່ພີ້ກໍຄືມາຕັ້ງບ້ານຕັ້ງເຮືອນຢູ່ພີ້. ແຕ່ວ່າເຮືອນຊານຢູ່ພຸ້ນນີ້ຍັງຢູ່ຄືເກົ່າບໍ່? ຄືເກົ່າຫັ້ນແຫຼະ. ໄດ້ທ່ຽວເຂົ້າໄປເນາະ. ບັດຮີດຄອງເດ້ ໄປບໍ່? ໄດ້ເຮົາໄປຢູ່ພຸ້ນຢູ່ບໍ່? ທ່ຽວໄປຢູ່ບໍ່? ບໍ່ໄດ້ໄປເລີຍ. ໄປແລ້ວ. ໄປຫາກິນ ໄປຫາປູຫາປານີ້. ໄປຫາຢູ່ຫາກິນ. ໄປຫາກິນ. ໄປແລ້ວນອນພຸ້ນ. ນອນເລີຍ. ນອນຈັກຄືນ ສອງ ນອນກະບາງເທື່ອບໍ່ນອນກໍບໍ່ນອນ. ມີຄົນນອນຢູ່ບໍ່ຢູ່ພຸ້ນ? ບໍ່ມີ. ກາງຄືນມາ ກາງຄືນມີຄົນນອນບໍ່? ມີບໍ່ຄົນນອນ? ບໍ່ມີ. ເປັນຕາຢ້ານແດ່ເນາະ. ເປັນບ້ານຮ້າງເນາະ. ຢ້ານບໍ່? ຄັນຜູ້ດຽວນີ້ບໍ່ກ້ານອນ. ສີ່ຄົນເດ້? ສາມສີ່ຄົນນີ້ບໍ່ຢ້ານ. ບໍ່ຢ້ານເນາະ. ນອນໄດ້ຢູ່. ເຄີຍເຫັນຫຍັງບໍ່ຢູ່ໃນນັ້ນ? ເຄີຍມີຢູ່ບໍ່? ເຫັນປາກົດການນັ້ນນີ້ເຄີຍເຫັນບໍ່? ບໍ່ມີ. ບໍ່ມີເນາະ. ຄັນຄືຢູ່ຂ້ອຍນີ້ໄປນອນໄດ້ບໍ່? ຈັກແລ້ວເນາະ. ຢ້ານເດ້ເນາະ. ເຂົາເຈົ້າມີແຕ່ໄປຫາຢູ່ຫາກິນ. ກິນເພີ້ນນີ້ ກິນກະຕ້າວບໍ່? ກະຕ້າວບໍ່? ໃຫ້ສຳພາດ. ຮະ? ກະຕ້າວບໍ່ ແມ່ນຫຍັງ? ອ້ອຍນີ້ເຂົາເຈົ້າເອີ້ນກະຕ້າວບໍ່? ແມ່ນບໍ່? ຮະ? ຕ້າວເນາະ. ອັນນີ້ລະກ້າວນີ້ ຫ້ຳ. ໂອ້ ສະບາຍແລ້ວມາຢູ່ພີ້ເນາະ. ສະບາຍ. ໄຄກວ່າຢູ່ບ້ານເກົ່າ. 10 ປີບໍ່? ຈັກປີແລ້ວ? 10 ປີ. 10 ປີເນາະ. ໂອ້ ໄຄແຕ່ນີ້ດິນປຸກສ້າງ ດິນປຸກຝັງ ບ່ອນເຮັດການຜະລິດ ເພິ່ນແບ່ງປັນໃຫ້ສ່ຳກັນເລີຍບໍ່? ສ່ຳກັນເນາະ ເພິ່ນຈັດສັນໃຫ້ຢູ່. ດີແລ້ວ ເອົາມາຢູ່ພີ້ກະ ເວລາເຈັບເປັນອຸ່ນມາໄດ້ໄປປິ່ນປົວຢູ່ໂຮງໝໍທັນ. ຕຳເຂົ້າບໍ່ນີ້ນະ? ໂຕຄົກນີ້ຫຼາຍປີເນາະ ຈົນໂກນເນາະ ໂກນມັນຈົນເຍີເນາະ. ຕຳໄດ້ຫຼາຍ ຕຳໂລດອີ່ລະ. ຜູ້ກິນອ້ອຍກິນອ້ອຍ. ອາຍະແກັດນີ້ກິນອ້ອຍ ອາຍະແກັດນີ້. ໂອ້ ສະເຂົາເຈົ້າກໍເອົາສະນ້ອຍໆ ຕຳແຫ້ງເຂົາເຈົ້າຫັ້ນລະ. ສະໃຫຍ່ນີ້ ສະເຍີໆນີ້ກໍຜູ້ເຍີຕຳ ແມ່ຕຳ ເຫັນຕຳແຕ່ນ້ອຍຈັ່ງຊີ້ແຫຼະ ເຍີມາກໍເປັນເລີຍ. ໂອ້ ສຽງເປັນຈັງຫວະຄັກຂະໜາດເລີຍ. ຖ້າວ່າຜູ້ໃດຢາກຟັງສຽງຕຳເຂົ້າ ຍ້ອນຍຸກໄປ 40 50 ປີ ກໍມາຟັງສຽງຕຳເຂົ້າຢູ່ຊົນນະບົດ ໂດຍສະເພາະຄືໝູ່ບ້ານເຜົ່າມັງກອງ ຫຼື ໝູ່ບ້ານເຜົ່າຕາໂອ້ຍ. ຫຼາຍໆຊົນເຜົ່າທີ່ຍັງຕຳເຂົ້າດ້ວຍມືນະ ຫຼາຍໆໝູ່ບ້ານ ຫຼາຍໆເມືອງກໍໄດ້ປ່ຽນແປງໄປ. ໃສ່ໂຮງສີໄປ ໃສ່ເຄື່ອງກົນຈັກໄປ. ແຕ່ຊາວບ້ານແຖວນີ້ ເຖິງວ່າຍ້າຍອອກມາຢູ່ບ້ານໃໝ່ກໍຕາມ ແຕ່ວ່າວິຖີຊີວິດ ການດຳລົງຊີວິດຍັງແບບດັ້ງເດີມຄືເກົ່າຢູ່ ຍັງຕຳເຂົ້າ ຫາບນ້ຳຢູ່ ລ້ຽງເປັດລ້ຽງໄກ່ ອອງໂລອອງຟືນຄືເກົ່າຄືເກົ່າ. ເຂົາເຈົ້າດຸໝັ່ນ ເນື່ອງຈາກວ່າເຮົາມາເຫັນຕົ້ນໄມ້ກິນໝາກທີ່ເຂົາເຈົ້າປູກ ມີກົກໝາກມີ້ ກົກໝາກໂມງ ໝາກຂາມນີ້ ເຂົາເຈົ້າປູກນີ້ ຫຼິ້ນສາບລາບ. ຫຼັງຈາກອອກມາໃໝ່ແລ້ວກະ ຄືວ່າແຫຼະເນາະ ໄດ້ໃຊ້ເວລາ 10 ປີເທົ່ານັ້ນ ຕົ້ນໄມ້ນີ້ກໍເຍີແລ້ວ ເປັນຮົ່ມເປັນໄປເລີຍແຫຼະນີ້ ໄດ້ກິນໝາກມັນ. ອັນນີ້ຄືຄວາມດຸໝັ່ນ ຄວາມຂະຫຍັນໝັ່ນພຽນຂອງບັນດາພີ່ນ້ອງຊົນເຜົ່າເຮົານະ. ບາງບ້ານກະຄືເຂດຊາຍແດນລາວຫວຽດນາມ ຕາມຂ້ອຍໄປເຂດເມືອງເຊໂປນ ກໍມີເຫັນເຮົາຕົ້ນໄມ້ກິນໝາກຈັກກົກກໍມີທຸກຄົນ. ອັນນີ້ກໍຄືຄວາມ ເວົ້າງ່າຍໆ ກໍຄືຄວາມຊິນເຄີຍຂອງເຂົາເຈົ້າ ມີເຄີຍປູກໄປເລີຍ ແລ້ວກໍມີໄດ້ປູກທຸກຄົນເລີຍ ກິນຫາກິນຕາມທຳມະຊາດ ມີໄປເລີຍ ກິນໄປແລ້ວ ມີແຕ່ໄດ້ທະເຍີທະຍານເຍອະ ກິນໄມ້ ໝາກໄມ້ໝາກຕອກໄປເລີຍນະ. ອັນນີ້ຈະເປັນເລົ້າເຂົ້າ ສາມສີ່ຫຼັງເລ່ນກັນສະປາດຢູ່ພີ້ ເລົ້າເຂົ້າທັງນັ້ນເລີຍ ເຂົາເຈົ້າເຮັດງາມເດ້ ເລົ້າເຂົ້າເຜົ່າຕາໂອ້ຍ. ເຮີດໄປ ເຂົ້ານີ້ເຂົາຈະມີແຕ່ເຂົ້າໄຮ່ດອກ ເຂົາຈະເອົາມາເຊີຢູ່ພີ້. ອັນນີ້ເຫັນຫ້ອງນ້ຳນີ້ ມີຫ້ອງນ້ຳໃຊ້ແລ້ວ ເຂົາເຈົ້າກໍໄດ້ເລີ່ມທັນສະໄໝແລ້ວ. ມາເຂດເລີ ເຮົາຍັງໄດ້ເຫັນເຂດນັ້ນທີ່ເປັນຂຸມໂບມ ຂຸມລະເບີດໃນຍຸກສົງຄາມຍັງເຫັນ ຍັງປະ ຍັງເອົາໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງ. ອັນນີ້ນະ ມີເຮືອໜູຂຶ້ນ ອັນນີ້ ເວລາເຮັດເລົ້າເຂົ້າ ເຂົາເຈົ້າຈະເຕາະສັງກະສີອ້ອມໄວ້ ເພື່ອມີເຮືອໜູຂຶ້ນໄປ. ໜູຂຶ້ນກະເຊຮີດນີ້ ເຜົ່າບຣູເຮົານີ້ຮີດຫຼາຍ. ສະອາດຕະຫຼອດເນາະ ໜ້າບ້ານເຈົ້າເນາະ. ສະອາດ. ເປັນເລີທາງອັນເຮົາບ້ານເກົ່ານີ້ສະບາຍບໍ່ ຫຼືຍາກ? ຍາກເລີຍ. ທາງຍາກເນາະ. ເປັນທາງພູທາງຜາ. ແມ່ນ. ເປັນທາງໂຫດໆນະ. ໂອເຄທຸກຄົນ ອັນນີ້ຄືເລື່ອງເລົ່າຂອງບ້ານໃໝ່ ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນນະ. ບ້ານທີ່ເຂົາເຈົ້າມາຢູ່ໃໝ່ທຸກຄົນ ມາຕັ້ງຢູ່ນີ້ກໍ 10 ປີແລ້ວລະ ທີ່ຊາວບ້ານພາກັນອົບພະຍົບ ຍົກຍ້າຍມາແຕ່ບ້ານເກົ່າ ມາຕັ້ງບ້ານເຮືອນຢູ່ພີ້ ເພື່ອສະດວກສະບາຍຫຼາຍສິ່ງຫຼາຍຢ່າງ ມີເງື່ອນໄຂຫຼາຍຢ່າງ. ໜຶ່ງກໍມີເນື້ອທີ່ທຳການຜະລິດ ສອງກໍຄືມີໄຟຟ້າໃຊ້ ແລ້ວກະສັນຍານໂທລະສັບກໍມີນະ ມີສຸກສາລາຄືບ້ານນະ ກໍເລີຍມາຢູ່ພີ້ໄດ້ຫຼາຍຟ້າຫຼາຍປີນະ ລວມເວລາກໍ 10 ປີ. ອັນນີ້ຄືເລື່ອງເລົ່າ ກ່ອນເຮົາຊິເຮົາໄປເບິ່ງ EP ຕໍ່ໄປ ເຮົາຈະເຮົາໄປເບິ່ງບ້ານຮ້າງ ບ້ານທີ່ເຂົາເຈົ້າຢູ່ໃນແຕ່ເກົ່ານະ ມັນໂຫດສ່ຳເລີນະ ເຮົາໄປຕິດຕາມເບິ່ງນຳກັນ ເສັ້ນທາງການເດີນທາງໜ້າຈະໂຫດນະ.